ແຕ່ວ່າຫຼັງຄານັ້ນ ຢາກໃຫ້ປະເມີນລາຄາໄວ້ກ່ອນຊື່ ເພາະວ່າເຮົາເຮັດບໍ່ໄດ້ເນາະ ຊ່ວງນີ້ມັນບໍ່ເປັນຕາເນາະ ມ້າງ ໂດຍ ໜ້າຈະເບິດຝົນ ແມ່ນ ແມ່ນຈັກທິດສອງທິດ ຢາກໃຫ້ເຮັດໂຕຫ້ອງນ້ຳ ຄືເຈົ້າເວົ້ານີ້ເນາະ ແມ່ນ ກໍຢາກໃສ່ບານພັບສອງໃບນີ້ເນາະ ອັນນີ້ກໍ ໂອ້ ແບບມີແນວເກັບເຄື່ອງເລີຍ ແມ່ນ ຕົວນີ້ນະເອົາອອກເນາະ ນີ້ປາດອັນນີ້ເອົາອອກ ຕົວນີ້ໃຫ້ມັນໂລ່ງໆນະ ອັນນີ້ກໍໃສ່ຊັກໂຄກເນາະ ໃສ່ແບບຊັກໂຄກເອົາ ຄືເພິ່ນວ່າ ຊັກໂຄກກົດ ມີບານພັບເດ້ ຕົວນີ້ຕັດອອກ ແມ່ນ ຕັດອອກ ຕັດອອກແລ້ວໃສ່ບານ ເຮັດຄ້າຍໆອັນນັ້ນນະ ອໍ ເຮັດຄືເກັບເຄື່ອງເລີຍ ບານສະເຕັບເນາະ ຕົວນີ້ກໍເທປູນທັບ ແມ່ນ ກະໂຫຼ ແມ່ນເລີຍ ອັນນີ້ເອົາອອກ ຕົວນີ້ ຕົວນ້ອຍນີ້ເອົາອອກ ເພາະວ່າມັນເຈາະອັນນີ້ນະ ຕັດໃຫ້ພຽງວ່ານີ້ນະເນາະ ແລ້ວກໍທຸບອອກເລີຍ ເພາະວ່າຕົວນີ້ມັນບໍ່ໄດ້ໃຊ້ແລ້ວ ມັນໃສ່ຊັກໂຄກກົດ ໃສ່ຊັກໂຄກ ແລ້ວເອົາອອກ ແລ້ວກໍຍົກພື້ນຕົວນີ້ຂຶ້ນມາໃຫ້ມັນສູງກວ່າລະດັບຕົວນີ້ປະມານເຊັນສອງເຊັນເນາະ ນີ້ເດ້ ສ່ຳນີ້ ຈຽບນີ້ ແລ້ວກໍຕົວນີ້ນະ ຢາກເຮັດອັນວ່າກຳແພງກັ້ນ ຍາມເຮົາອາບນ້ຳ ເຮົາອາບນ້ຳ ອໍ ເອົາ ພີ່ນ້ອງເອີຍເນາະ ເປີດພາບຂຶ້ນມາກະຢູ່ໜ້າບ້ານໃໝ່ເຮືອນງາມເນາະ ທາງນັ້ນກໍ ໂອ້ໂຕ ຄັກອີ່ຫຼີ ກວ້າງຄັກອີ່ຫຼີເຮືອນເພິ່ນ ນີ້ກະເຮືອນບ່າວຈັນ ພີ່ນ້ອງເນາະ ພາທາງຊ່າງແຈ້ງເພິ່ນມາເບິ່ງງານກ່ອນ ພີ່ນ້ອງເນາະ ພໍດີວ່າມີທາງແມ່ຮັກ ພີ່ນ້ອງເນາະ ມີທາງແມ່ຮັກ ພໍ່ຮັກເພິ່ນໃຫ້ມາເບິ່ງຫຼັງຄາຫ້ອງນ້ຳເຮືອນບ່າວຈັນນີ້ ແລ້ວກໍຊິຕົກແຕ່ງຫ້ອງນ້ຳໃໝ່ວ່າຊັ້ນເນາະ ມາເບິ່ງກ່ອນເນາະ ແລ້ວກໍລົມລະຄຸມລາຄາກັນເບິ່ງ ພີ່ນ້ອງເນາະ ເປັນຈັ່ງໃດ ພໍເຮັດພໍຈ້າງບໍ່ ແລ້ວກໍຊິລົງມືເຮັດແບບໃດ ມີອີ່ຫຍັງແດ່ ປະມານນີ້ແຫຼະ ພີ່ນ້ອງເອີຍ ມື້ກ່ອນມາເບິ່ງແລ້ວ ພີ່ນ້ອງເນາະ ແຕ່ວ່າບ່າວຈັນລາວບໍ່ຢູ່ ລາວຂຶ້ນໄປລ່ອງແຈ້ງ ກໍມື້ນີ້ພໍດີທາງບ່າວຈັນລາວລົງມາແລ້ວເນາະ ແລ້ວກໍພາຊ່າງເພິ່ນມາເບິ່ງໃໝ່ອີກກ່ອນວ່າຊັ້ນ ຈັ່ງໃດກໍຂໍກາບທັກທາຍສະບາຍດີເດີພີ່ນ້ອງເດີເນາະ FC ກັນເບິດສຸຜູ້ສຸຄົນ ບໍ່ວ່າຢູ່ທາງຝັ່ງລາວຝັ່ງໄທ ຕ່າງປະເທດນຳເນາະ ກໍຍິນດີຕ້ອນຮັບເຂົ້າສູ່ຊ່ອງຂອງບ່າວຕ້າບ້ານເຮົາຄືເກົ່າ ພີ່ນ້ອງເອີຍ ຈົບຈາກນີ້ກໍຊິຂຶ້ນໄປເຮືອນນ້ອງນ້ອຍເພິ່ນຄືເກົ່າເນາະ ດີວ່າທາງອາຈານລາວກໍດຳໄຮ່ດຳນາ ພີ່ນ້ອງເອີຍ ເອົາ ສະບາຍດີເດີຊ່າງເດີເນາະ ມື້ກ່ອນນະບືນຫຼັງຄາລຸກກົວໆ ພີ່ນ້ອງ ຖ່າຍຄລິບແລ້ວບັດລືມ ຄວາມຈຳເຕັມ ໄປລົບທິບ ໂອ້ຍ ວ່າ ທາງບ່າວຈັນລາວກໍດຳໄຮ່ດຳນາ ເພິ່ນກໍໄດ້ ບໍ່ໄດ້ອອກໄປວຽກບໍ່ມື້ນີ້ວະ ອັນນີ້ ຊ່າງເພິ່ນມາເຮັດໄດ້ ຊ່າງອັນ ເພິ່ນມາເລີ່ມມາຕັ້ງແລ້ວ ເຮືອນທີ່ວ່ານະ ຍ່າງໄປເບິ່ງບໍ່ ໄປເບິ່ງບໍ່ ໄປໆ ເລາະເບິ່ງເລີຍເນາະ ເພື່ອບ່າວຈັນເພິ່ນມາ ຈັກຕັດຫຍ້າເກົ່າເຈົ້າມີບໍ່ ແບບໂຕລຸ້ນເກົ່ານະ ໂອ້ ໂຕລຸ້ນເກົ່ານີ້ປະຢັດນ້ຳມັນເດ້ພີ່ນ້ອງ ແລ້ວກໍແບບວ່າ ຖ້າວ່າເຮົາປັບໄດ້ນະ ສາຂອງພໍ່ເຖົ້າດອກ ຢາກໄດ້ຈັກຕັດຫຍ້າ ຂ້ອຍນີ້ແຫຼະ ໃບເຂົ້າມັນຍາວເລີຍ ເພາະວ່າຢືມຂອງສາພໍ່ລາວ 2 ປີແລ້ວ ເອົາຂອງພໍ່ເຖົ້າ ເອົາຂອງສາພໍ່ເພິ່ນ ເພາະວ່າສາພໍ່ເພິ່ນກໍເຮັດຫຼາຍເດ້ປີນີ້ ເຮັດຫຼາຍກໍເລີຍ ມັນ ເວລາຢືມໄດ້ຂອງເພິ່ນຫຼາຍກໍບໍ່ຄັກເດ້ເນາະ ຢ້ານວ່າມີຂອງມືສອງ ມືສອງແດ່ ເຈົ້າບໍ່ໄດ້ເຮັດນາ ຊິຊື້ມາຕໍ່ຊັ້ນດອກ ບໍ່ມີຕິ ຕັດຫຍ້າໃນເຮືອນຍັງໄປຢືມ ອັນມືໜຶ່ງກໍ ຫ້ວຍ ຊ່ຳຂອງໄທບໍ່ແມ່ນ 5-6 ພັນພຸ້ນຈະ ບໍ່ຮອດບໍ່? ຂ້ອຍກໍບໍ່ເຄີຍຊື້ ເບິ່ງວ່າຢູ່ ຄືວ່າ 4,000 4,000 ບໍ່? ໂອ້ ຂອງຫວຽດ ຂອງຈີນ ມີແຕ່ລ້ານປາຍ 4,000 ພີ່ນ້ອງເນາະ 2 ລ້ານປາຍ ປະມານ 2 ລ້ານປາຍ ໂອ້ ໄດ້ເດ້ເນາະ ຖືກເລກກ່ອນ ມື້ນີ້ເອົາສຸດເຢັກເລີຍ ຮະ? ມື້ນີ້ເອົາສຸດເຢັກເລີຍ ເອົາສຸດເຢັກເລີຍ ຄືເຫັນອອກລົດໃຫ້ລູກຊາຍວ່າຊັ້ນ ຄັນລະ ຂາຍເບິ່ງຊື່ບໍ່? ນີ້ເພິ່ນເຊົ່າເດືອນລະພັນ ເຮືອນຫຼັງ ໃຜ? ເອົາ ອັນເພິ່ນ ຜູ້ເພິ່ນມາເຮັດເຮືອນນະ ເຮັດເສົາ ນີ້ເດ້. ໂອ້ ເຮັດປະມານນີ້. ວູ້ວ ຫາກິນຄ່ຳໄດ້. ໂອ້ ເຮັດເອົານັ້ນ ໄດ້ແລ້ວ ຂຶ້ນນະ ໄດ້ແລ້ວ ຂຶ້ນນະ. ສັ່ງແລ້ວ ຄືວ່າສັ່ງແລ້ວນະ ສັ່ງແລ້ວ ມື້ນີ້ແຫຼະມາຮອດນະ. ຈົບຂໍ້ບໍ່? ໃສນາບ່າວຈັນນະ? ນາບ່າວຈັນເຊິ່ງໃດ ນາບ່າວຈັນ? ພຸ້ນ ນ້ອງນີ້ເດ້ ນ້ອງຟ້ານີ້ເດ້. ຢູ່ເທິງເຮືອນເພິ່ນນະ ເຊິ່ງກັບເຮືອນໂລດບໍ່? ແລະຖ້າລາວຢູ່ນີ້ກໍໄດ້ຊະ. ດຽວໂທຫາລາວ ພາຊ່າງເພິ່ນມາເບິ່ງຫ້ອງນ້ຳ. ໂອ້ ທາງເຮືອນເຖົ້າແມ່ເພິ່ນກໍເລີ່ມຕັ້ງແລ້ວເນາະ. ເອົາ ເອົາ ຮະ 360,000 ປາຍ. ຕົບມືເຮັດເລີຍໄດ້ ນະ. ຮະ? ຕົບມືເຮັດເລີຍ ຄັກເລີຍແມ່ນບໍ່? ໜຶ່ງຫ້ອງນອນ ໜຶ່ງຫ້ອງນ້ຳ ໜຶ່ງຫ້ອງໂຖງນະ. ແລະ ເຮົາບໍ່ມີເສົາບໍ່ນີ້ ວ່າແລ້ວເພິ່ນກໍເອົາມາຕິບໍ່? ຂ້ອຍກໍບໍ່ຈັກ. ມາແລ້ວພີ່ນ້ອງເນາະ ຊີ້ນກົດປາດໄປແລ້ວຜູ້. ໄປໆ ຊະ ໄປກັນເດີ. ແມ່ເພິ່ນວ່າຢາກຈ້າງເຈົ້າຢູ່ຫ້ອງນ້ຳ ເພິ່ນວ່າບໍ່ແມ່ນເຮືອນຄົວບໍ່ແລະ. ຈັກເພິ່ນຊິເຮັດໄປບ່ອນໃດແລ້ວ. ທາງນີ້ແຫຼະ ຖ່າຍໄປເບິ່ງ. ບໍ່ໄດ້ເຮັດບໍ່ມື້ນີ້? ຝົນ ລໍຝົນກ່ອນ. ເຊົ່າເດືອນລະພັນເພິ່ນວ່າເນາະ ເຊົ່າດຽວນີ້ ເດືອນລະພັນ. ນີ້ລະບໍ່? ເຮັດແບບນີ້ລະ ຈະເວົ້າມື້ນັ້ນນະ. ໂອ້ ຄືດຽວກັນນີ້. ເບີດໄປທາງດຽວກັນນະ. ໂດຍ ແບບດຽວ ແບບຕົວນີ້ແຫຼະ ລັກສະນະສ່ຳດຽວກັນເນາະ. ໂດຍ ສະບາຍດີເນາະ. ແຕ່ວ່າຫຼັງຄານັ້ນ ຢາກໃຫ້ປະເມີນລາຄາໄວ້ກ່ອນຊື່ໆ. ເພາະວ່າເຮົາເຮັດບໍ່ໄດ້ເນາະ ຊ່ວງນີ້ມັນບໍ່ເປັນຕາເນາະ ມ້າງ. ໂດຍ ໜ້າຈະເບິດຝົນ. ແມ່ນ ແມ່ນເບິດທິດສອງທິດ. ຢາກໃຫ້ເຮັດໂຕຫ້ອງນ້ຳກ່ອນ. ໂອ້ ແຕ່ວ່ານ້ອງ ຄັນໄດ້ເຂົ້າມາແລ້ວຢາກເຮັດບາດດຽວເລີຍນະ ເພາະວ່າມັນໄລຍະທາງເຮົາມັນກໍໄກ. ກະແລ້ວແຕ່ ຄັນວ່າຊ່າງເພິ່ນວ່າມັນມີວິທີປ້ອງກັນນີ້ແຫຼະກໍເຮັດ. ແຕ່ວ່າມັນໄດ້ເຂົ້າມາແບບໜ້ອຍໜຶ່ງ ແລ້ວແບບວ່າສະລໍອີກຫັ້ນນະ. ຄືເອົາຈັ່ງຊີ້ຊະ ແບບມາເບິ່ງມາຫຍັງໄວ້ ແລ້ວກໍກະວ່າເບິດຝົນນະ. ນີ້ກະວ່າເບິດພາຍຸນີ້. ເບິ່ງກ່ອນ ລະມື້ແລ້ວ ເພາະວ່າຢ້ານລະມື້ຢູ່ຝົນນີ້ ຢ້ານກຳລັງກ້າວເຂົ້າສູ່ຝົນ. ເພາະວ່າປີນີ້ມັນຫາກະຕົກເນາະ. ຊາເບິ່ງໃນອັນນັ້ນກະເບິດທິດເລີຍນະ. ຈັ່ງຊິຜ່ອນໆລົງ ເຫັນເປີເຊັນຜ່ອນໆລົງ. ວ່າເຄີຍມີປະຫວັດມາແລ້ວ ເຮືອນຫຼັງນີ້ ມາໄປຊີ້ແຫຼະ ຊ່າງເວົ້ານີ້ແຫຼະ ບໍ່ເປັນຫຍັງ. ມາເຂົາບໍ່ເປັນຫຍັງ. ຮູ້ໄອ້ ລາວວ່າລາວເພິ່ນຖ່າຍຄລິບລົງປີນະບໍ່ ບໍ່ ບໍ່ເລີຍເຮືອນຂ້ອຍນະ. ເພາະວ່າເບິດຫຼັງເລີຍໄດ້ຕອນນັ້ນ. ສະແດງວ່າແຫ້ງມາໃນປີນີ້ກໍຍັງບໍ່ຕົກຍາວຝົນນີ້. ເອົາອີກເດ້ ເອົານີ້ ກີ້ວ່າຢູ່ໃສເດ້ ວ່າຊ່າງນີ້ເວົ້າວ່າ ບໍ່ ບັດມ້າງເບິດບາດດຽວເນາະ. ແມ່ນ ມ້າງເບິດບາດດຽວໄດ໋. ດັງຕົວໃຫຍ່ ເຮັດນຳບໍ່ທັນບາດນີ້. ໂອ້ ເພິ່ນມ້າງມື້ ເພິ່ນມ້າງຮຽບຮ້ອຍແລ້ວກໍເພິ່ນເອົາຜ້າບັດຄຸມໄວ້ຊື່. ຄື ຝົນກໍໂພດອີ່ຫຼີເດ້ ມື້ນັ້ນຄືວ່າເຮັດໃສ່ເດ້. ແຮງໆ ລົງມາຢ່າງໜັກເລີຍແຫຼະເນາະ ກໍເລີຍໝຸ່ນຕຸ້ຍໆນະ. ຄື ໄຟຊື້ໃໝ່ເບິດເລີຍເດ້ນີ້. ອັນນີ້ໄດ໋ ແມ່ນ ປ່ຽນໃໝ່ເບິດເລີຍ ເພດານມີຫຍັງນີ້. ເນາະ ອັນຄືໂຄງເຫຼັກ ເອົາໂຄງເຫຼັກຄືເກົ່າຊັ້ນບໍ່ອ້າຍ? ແມ່ນ ຕົວນັ້ນເປັນໂຄງໄມ້. ພຸ້ນແຫຼະ ເຂົ້າໄປເບິ່ງອັນນັ້ນພຸ້ນແຫຼະ ໄປແທກໄປຫຍັງເບິ່ງ ໄລ່ເບິ່ງ ເຫຼັກມັນເບິດຈັກໂຕຈັກເສັ້ນ ຫຼືວ່າສັງກະສີຈັກແຜ່ນ. ແມ່ນໆ ໂອ້ຍ ບໍ່ເຮັດຕອນນີ້ບໍ່ໄຫວດອກ ຝົນແຮງອີ່ຫຼີ. ຄືບັດຄືຕົວນີ້ກໍຄືເຈົ້າເວົ້ານີ້ເນາະ. ແມ່ນ ກໍຢາກໃສ່ບານພັບສອງໃບນີ້ເນາະ ອັນນີ້ກໍ ໂອ້ ແບບມີແນວເກັບເຄື່ອງເລີຍ. ແມ່ນ ຕົວນີ້ນະເອົາອອກເນາະ. ນີ້ນະ ປາດອັນນີ້ເອົາອອກຕົວນີ້ ໃຫ້ມັນໂລ່ງໆນະ. ອັນນີ້ກໍໃສ່ຊັກໂຄກເນາະ ໃສ່ແບບຊັກໂຄກເອົາ. ຄືເພິ່ນວ່າ ຊັກໂຄກກົດ. ມີບານພັບເດ້. ມີ ຕັດອອກ. ແມ່ນ. ຕັດອອກ. ຕັດອອກແລ້ວໃສ່ບານ ເຮັດຄ້າຍໆອັນນັ້ນນະ. ເຮັດຄືເກັບເຄື່ອງເລີຍ. ມີບານສະເຕັບເນາະ. ຕົວນີ້ກໍເທປູນທັບກະໂຫຼ. ແມ່ນເລີຍ. ອັນນີ້ເອົາອອກຕົວນີ້ ຕົວນ້ອຍນີ້ເອົາອອກ ເພາະວ່າມັນເຈາະອັນນີ້ນະ. ຕັດໃຫ້ພຽງວ່ານີ້ນະເນາະ ແລ້ວກໍທຸບອອກເລີຍ. ເພາະວ່າຕົວນີ້ມັນບໍ່ໄດ້ໃຊ້ແລ້ວ ມັນໃສ່ຊັກໂຄກກົດ. ໃສ່ຊັກໂຄກໄດ້ແລ້ວ ເອົາອອກຕົວນີ້ ແລ້ວກໍຍົກພື້ນຕົວນີ້ຂຶ້ນມາ ໃຫ້ມັນສູງກວ່າລະດັບຕົວນີ້ປະມານເຊັນ 2 ເຊັນເນາະ. ນີ້ເດ້ ສ່ຳນີ້ ຈຽບນີ້ ແລ້ວກໍຕົວນີ້ນະ ຢາກເຮັດອັນວ່າກຳແພງກັ້ນ ຍາມບ່ອນເຮົາອາບນ້ຳ ເຮົາວາງອາບ. ອໍ. ໃສ່ແກ້ວບໍ່ ຫຼືໃສ່ຫຍັງ? ກໍເອົາປູນທຳມະດານີ້ກໍໄດ້. ກອງປູນນະນະ. ເອົາໄປນະ ກໍອີກປະມານນັ້ນນະ ຄວາມຄິດນະ. ແຕ່ວ່າກະໂຫຼນີ້ກໍຊິຕິດໃໝ່ ຖ້າຕິດໃໝ່ນີ້ກໍທຸບ ທຳທຸບເຕັມເລີຍກໍໄດ້ບໍ່? ໄດ້ ໃສ່ປູນກາວ. ໃສ່ປູນກັນ. ອໍ. ໃສ່ປູນກາວນີ້ເລີຍໄດ້. ໄດ້ເນາະ. ໄດ້ເລີຍ ແຕ່ວ່າທັບເລີຍຕົວນີ້ນະ ໂປະເລີຍນະ. ໂປະເລີຍ. ໂປະເລີຍ ຊິປະມານນັ້ນແຫຼະ ໜ້າງານບໍ່ມີຫຍັງຫຼາຍ. ຕິດໂຖສ້ວມ ເປັນຊັກໂຄກເນາະ. ຕົວນີ້ຊັກໂຄກພັງເລີຍເນາະ ເຂົາພັງເລີຍເນາະ. ອັນນີ້ບໍ່? ແມ່ນ. ແມ່ນ ພັງໜ້ອຍໜຶ່ງນີ້ແຫຼະ. ແຕ່ມີຕັດແຫຼະ ຕັດ. ຕັດເອົາ. ແຕ່ວ່າຢາກ ເຮົາເວລາອາບນ້ຳຫຍັງມັນປຽກທາງນັ້ນ ເຮົາບໍ່ຢາກໃຫ້ມັນປຽກ ເຮົາຢາກໃຫ້ມັນສູງຂຶ້ນໜ້ອຍໜຶ່ງຕົວນີ້. ສະເພາະເວລາເຮົາຍ່າງມານີ້ ເຮົາເຍີຍຂຶ້ນໜ້ອຍໜຶ່ງນະ. ໄດ້ ໄດ້ ໄດ້. ແມ່ນ. ເພາະວ່າເຮົາ ແລ້ວກໍເອົາອອກອັນນີ້ ແລ້ວກໍທາງນັ້ນໃຫ້ມັນຄືເກົ່າ. ໜຶ່ງ ພີ່ນ້ອງເນາະ ປ່ຽນຊັກໂຄກ. ໂດຍ. ສອງມາ ແລ້ວກໍແມ່ນ ທຸບຕົວນີ້ ທຸບຕົວນີ້ ໂດຍ ແລ້ວກໍ ປາດຕົວນີ້ ປາດຕົວນີ້ຕົກ ໃສ່ບານ ໃສ່ບານ ຕົວນີ້. ໂດຍ. ແລ້ວກໍສີ່ມາກໍຄືຂັ້ນນີ້ ຫ້າມາກໍຕິດກະໂຫຼ. ວາງເວລານີ້ ວາງນີ້ ອາບນີ້ ມັນກໍສູງ ຄວາມສູງກໍປະມານພໍດີພຽງ ພໍດີຖ້ວມຫົວເຮົານີ້ແຫຼະ ຄວາມສູງຂອງ. ໂດຍ ໂດຍ. ປະມານນັ້ນ. ຖ້າກະໂຫຼນີ້ ຕົວນີ້ນະ ຈະ ຫຼືວ່າຮອດມື້ລົງງານແລ້ວຈັ່ງສັ່ງມາບໍ່? ແມ່ນໆ ເຮົາເອົາສັ່ງມາກໍໄດ້. ໂດຍ. ເຮົາຊື້ມາເອງກໍໄດ້ ເຮົາໄປຫາເລືອກເອົາສີມັນນະ. ເວົ້າງ່າຍໆ ອຸປະກອນເຮົາຊື້ເອງກໍໄດ້ນະ ທັງເບິດນະ ເນາະ. ເຈົ້າມີແຕ່ວ່າໄລ່ແຕ່ແຮງງານເນາະ. ໂດຍ. ຕົວໃດຂາດເຫຼືອ ຕົວໃດບໍ່ພໍແລ້ວກໍສັ່ງເອົາ ເຮົາຊື້ມາ. ຄືເວົ້າງ່າຍໆ ຊ່າງນີ້ໄລ່ແຕ່ຄ່າແຮງງານ. ແມ່ນ. ສ່ວນອຸປະກອນເພິ່ນເຄຍເອງ. ໂດຍ. ວ່າມັນຂາດເຫຼືອຕົວໃດບໍ່ພໍຕົວໃດສັ່ງເພິ່ນ. ແມ່ນ. ກັບຫຼັງຄາ ຫຼັງຄາມັນຊິເປັນໂຄງໄມ້ ແຕ່ວ່າທຸບມັນມ້າງອອກແລ້ວຊິໃຫ້ເປັນໂຄງເຫຼັກນະ. ໂຄງເຫຼັກ ໂຕຄານມັນນີ້ບໍ່ເອົາອອກກໍໄດ້ບໍ່? ໄດ້ ໄດ້ ບໍ່ອອກກໍໄດ້. ມີແຕ່ເຮົາເອົາອອກແຕ່ຄືມັນເນາະ. ແມ່ນ ແລ້ວເວລາເຮົາວາງເຫຼັກແລ້ວວາງໃສ່ ວາງໃສ່ ໃສ່ໄມ້ໂດຍຕົງເລີຍ. ອໍ ແຕ່ໂຕນີ້ແຫຼະ ເຮົາເຂົ້າມາເຮັດດ້ານເປັນເຫຼັກເອົາ ຕົວນີ້ເນາະ ທາງໜ້າ ເອົາລົງພີ້ເລີຍ. ແມ່ນ. ປິດເບິດແລ້ວພີ່ນ້ອງ ແນມບໍ່ເຫັນ. ຈະບໍ່ ພີ່ນ້ອງ ໂອ້ ມັນຮົ່ວ ຫຼັງຄາຮົ່ວພີ່ນ້ອງ. ນີ້ເນາະ ໂອ້ ຕົວນີ້ໂຄງເຫຼັກແລ້ວຕົວນີ້. ແມ່ນ ຕົວເຮັດໃໝ່ໂຄງເຫຼັກແລ້ວ. ເອົາຕົວນີ້ມັນຊິນີ້ແຫຼະ ມີແຕ່ຕົວນີ້ນະມ້າງອອກ ແຕ່ວ່າມັນ ຄຳໄດ້ມ້າງແລ້ວ ເພາະວ່າມັນຢາກໃຊ້ເວລາຢູ່. ໂອ້. ມັນຕ້ອງຊ່ວງແດດໆນະ. ຊ່ວງແດດໃຊ່ໄໝ? ຢ່າໄປເວົ້າເດ້ວ່າຄາວດຽວ ບໍ່ໄດ້ຄາວດຽວຈັກນີ້ ບັດເຮັດ ຄລິບນີ້ໄວຢູ່. ໂອ້ ຄັນຫ້າມນີ້ເບິດເລີຍເດ້ນີ້. ແມ່ນ ຖືວ່າໃຊ້ງານບໍ່ໄດ້ເລີຍ. ໂອ້ຍ ເປື້ອນເບິດເລີຍແຫຼະ ປຽກເບິດເລີຍແຫຼະນີ້. ປະຫວັດສາດຊ້ຳຮອຍຢູ່ເນາະ. ຊິປະມານນັ້ນແຫຼະ ຊ່າງເອີຍ. ໂດຍ ເນາະ. ປະໂຕນັ້ນເດ້ ລອງເວົ້າລາຄາມາເບິ່ງ. ສັງກະສີເດ້ ເຈົ້າຮູ້ແຫຼະວ່າຈັກແມັດ ຈັກແມັດ ແລ້ວກະໃສ່ເຫຼັກປະມານຈັກເຊັນ. ຄັນວ່າໄດ້ເຂົ້າມາກໍຕ້ອງໄດ້ເຂົ້າເຮັດໂຕນີ້ກ່ອນ. ແມ່ນ ແລ້ວກະ ແລ້ວພຸ້ນ ແລ້ວ ແຕ່ຊ່ວງແດດແມ່ນເອົາໂຕນັ້ນ. ແມ່ນ ແຕ່ເຂົ້າມາເຮັດໂຕນີ້ ແລ້ວກະມີເວລາແລ້ວຂຶ້ນໄປດຶງ ແລ້ວລາວສັ່ງເຄື່ອງເຂົ້າມາເລີຍ. ແມ່ນ ເພາະວ່າເລື່ອງອຸປະກອນມັນຂຶ້ນຢູ່ກັບເພິ່ນຢູ່ແລ້ວເນາະ. ມີໜ້າວຽກໂຕນີ້ເດ້ ມາເຮັດໂຕນີ້ຖ້າ ແລ້ວກະສົມມຸດວ່າເບິ່ງສັງເກດການແລ້ວ ຈະໄດ້ມາ ຈະໄດ້ວັດເຫຼັກໄວ້ຖ້າ ແລ້ວໃຫ້ລາວສັ່ງເຂົ້າມາ. ໂດຍ ໂດຍ. ກະຄື ບັດໂຕເຮັດມື້ນີ້ເດ້ ອັນໂຕນີ້ເດ້ ຊິລົງມືເຮັດມື້ໃດຊະໂຕນີ້? ໂຕນີ້ນະ. ຈັກອີກສອງສາມມື້ໄດ້ບໍ່? ເພາະວ່ານ້ອງຫາກັນແລ້ວງານແລ້ວກໍຢາກ ໄດ້ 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 ພັກຜ່ອນກ່ອນ ພັກຜ່ອນກ່ອນ ແລ້ວແຕ່ທາງຊ່າງເນາະ ແລ້ວແຕ່ຊ່າງສະດວກ ເພາະວ່າເຮົາກໍດຳໄຮ່ດຳນາຢູ່. ໂດຍ ໂດຍ. ມີແຕ່ຄັນວ່າອັນນັ້ນໃຫ້ເຈົ້າສັ່ງປູນຂຽວມາກ່ອນ. ເອົາແຕ່ປູນຂຽວເນາະ. ປູນຂຽວນະ ເອົາສາມສອບ ແລ້ວກໍ ໂດຍ ດິນບລັອກ 100 ກ້ອນ. ໂດຍ. ເອົາສ່ຳນີ້ກ່ອນ ເພາະວ່າມັນໄດ້ກໍ່ຕົວນີ້ເດ້. ແລ້ວກໍເຫຼັກເສັ້ນ. ດິນບລັອກນີ້ໜ້າຈະບໍ່ຮອດ 500. ບໍ່ຮອດດອກ 50 ກ້ອນນີ້ກໍຍັງວ່າຫຼາຍເຕີບເດ້ນີ້. ເອີ ເອົາ 50 ກ້ອນກໍໄດ້. ເພາະວ່າມັນບໍ່ໄດ້ຄຸງເດ້. ກໍ່ມາປະມານສີ່ກ້ອນນີ້ນະ. ປະມານຊາວກະເບື້ອງນີ້ເນາະ. ປະມານເຄິ່ງຕົວນີ້. ແລ້ວກໍຄວາມສູງກໍປະມານຖ້ວມຫົວແລ້ວເນາະ. ປະມານພຽງນີ້. 160. ບໍ່ຮອດ 60 ຄືວ່າສ່ຳນັ້ນນະ. ປະມານ 160 ນະ. ວ່າແລ້ວກໍພໍດີແບບລັບກັບຫົວແລ້ວນະ. ພໍດີແບບ ຢາກເປັນໝູ່ຊິໄດ້ນະ. ຊິລັບກັບຫົວນະ. ເຕັມເລີຍ. ບໍ່ ເອົາຢູ່ໃນ 50 ກ້ອນເອົາເນາະ. ປະມານ 50 ນີ້ແຫຼະ. ແລ້ວກໍປູນສາມຊອກ ແລ້ວກໍເຫຼັກເສັ້ນ ເຫຼັກ 10 ນະ. ເອົາຈັກສອງເສັ້ນ ແລ້ວກໍລວດມາກໍ່ໜຶ່ງ ເພາະວ່າຊິໄດ້ມາຕົວນີ້ ແລະຕົວນີ້ນະ ໃຫ້ເຈົ້າຊື້ເຂົ້າມາເລີຍ ຕົວນີ້ນະ. ໄດ້ເລີຍ. ຕົວນີ້ນະ ເພາະວ່ານ້ອງຊື້ແທກມັນ 30 ບາດເອົາ. ໂດຍ ມື້ອື່ນນະຊິທະຍອຍຊື້ມາ. ໂດຍ ກະໂລນີ້ຖືວ່າໄດ້ປັບປຸງໃໝ່ເບິດເນາະ. ແມ່ນ ກະໂລນີ້ຊິໃຫ້ທັບໃໝ່ ອັນຖົມເລີຍນະ ແລ້ວກໍຊິເອົາເປັນສີໃໝ່. ມັກສີໃດລາຍໃດຈັດເລີຍ. ແມ່ນ ກະຍັງອີກສອງສາມມື້ເນາະ ຊິມາເນາະ ກະທັນຢູ່ເນາະ ເພາະວ່າຊິອອກໄປສົ່ງລູກແຕ່ລະມື້ ກະຊິທະຍອຍຊື້ມາເທື່ອລະໜ້ອຍ. ປູນ ດິນບລັອກເນາະ ແລ້ວກະເຫຼັກ ແລ້ວກະບານພັບຕົວນ້ອຍນີ້ ຕົວນີ້ເອົາໃຫ້ເຈົ້າປາດອອກຕົວນີ້. ປາດບໍ່ໄດ້ກະເປີດສະຕິກອີກ. ເອີ ແຕ່ວ່າຕົວ ບໍ່ນັ້ນກະ ເອົາໃຫ້ມັນພຽງລຸ່ມເລີຍ. ໃບຕັດກະໂລແຫຼະ. ບັດຕົວນີ້ເດ້ ຕົວນີ້ກໍປ່ຽນສີກັນບໍ່ນີ້? ນີ້ ກະໂລນີ້. ຈັ່ງວ່າແທ້ຕົວນີ້ເນາະ. ບາງທີຖ້າວ່າມັນຕັດບໍ່ໄດ້ນະ ບາງທີກະໂລນີ້ນະ ບາງທີກໍແຕກເບິດ. ເພາະວ່າມັນໜາ ດິນໝູມັນເຂົ້າໄປບໍ່ເຖິງ. ມັນກະຊິຍາກຢູ່ໜ້ອຍໜຶ່ງ. ເພາະໃບນະມັນນ້ອຍໆເນາະ ຢ້ານວ່ານີ້ ເຂົ້າໄປໜ້ອຍດຽວ. ຈັກແຫຼະ ຕັດຮັບກັນ ຕັດຮັບກັນກໍຊິເຖິງບໍ່ເອີຍ. ແຕ່ກະຊິລອງເບິ່ງຕົວຈິງກ່ອນ. ແຕ່ວ່າບໍ່ໄດ້ກະ ຖ້າມັນແຕກມັນກະປ່ຽນໃໝ່ ກະໂລ ຈັກໄປສີໃໝ່ຊະ ຄັນໄດ້ເຮັດໄດ້ ລອງເບິ່ງ. ມັນຂຶ້ນໄປເບິ່ງແລ້ວມັນແຕກ. ມັນແຕກເດ້ ມັນເປັນຮອຍນ້ຳ. ມັນໄດ້ນ້ຳຊຶມບໍ່? ລຸ ໜ້ອຍມັນກໍລຸໃສ່ຫົວເດ້ ແຕ່ມັນບໍ່ ເຮົາບໍ່ເຝົ້າປ່ຽນ. ແບບນີ້ນະ ມັນໄຫຼເປັນແມັດບໍ່ໄດ້ນະ ມັນຕ້ອງໄຫຼເໝົາເລີຍ. ແມ່ນໆ ໄຫຼລວມນັ້ນແຫຼະ. ເພາະວ່າເປັນມາອີກມາໜ້ອຍ ຊິໄຫຼກັບຕົວນີ້ ແລະກັບຕົວເທິງນີ້ ເປັນອັນດຽວກັນເລີຍ. ແລ້ວກໍເອົາເມັດເຊັດທີດຽວຕິ. ລວມກັນເລີຍເນາະ. ວ່າ ໄດ້ແຈ້ງທາງ ພໍດີແມ່ເພິ່ນຢາກເຮັດໃຫ້ນະ. ຂໍນຳ 16,000. ເທົ່າໃດກໍ? 16,000. 16,000. ໂດຍ ແລ້ວເບິດ ເພາະວ່າມັນລຽກ ມັນເຮັດເປັນແມັດບໍ່ໄດ້ ອັນນີ້ ແປວ່າມັນມາເປັນງານແກ້ນະ. ເພາະວ່າຕົວນີ້ເຮົາກໍໄດ້ຮື້ເບິດ ໄດ້ຮື້ໃໝ່ເບິດນະ ສ່ຳໄດ້ເຮັດໃໝ່ເລີຍ. ຕົວນີ້ກະ ອັນນີ້ກໍສ່ຳໄດ້ເຮັດໃໝ່ເນາະ. ແມ່ນໆ ເຮັດໃໝ່ ເພາະວ່າມັນປັບແຕ່ງເບິດ ຖູອັນນັ້ນເລີຍ. 16,000. ໂດຍ. ພວກເດັກພວກຫຼານເຮົາຊື້ເອງເບິດເນາະ. ໂດຍ. ກໍຊິໄດ້ທາງແຈ້ງທາງແມ່ເພິ່ນກ່ອນຊັ້ນແຫຼະ. ໂດຍ. ແມ່ເພິ່ນວ່າແນວໃດກໍດຽວຊິແຈ້ງເດີ. ເພາະວ່າເຮົາກໍຊິເວົ້າໂອເຄໂລດກໍບໍ່ໄດ້. ບໍ່ ກໍວ່າຫຍັງ ແບບເຮົາກໍແຈ້ງໄປໃຫ້ ຄືວ່າເນາະ ເພາະວ່າມັນໄດ້ຮື້ເບິດຫັ້ນນະ ທາງເຮົາກໍໄດ້ຮື້ ໄດ້ຮື້ ເວົ້າງ່າຍໆກໍສ່ຳຮື້ເຮັດໃໝ່ຢູ່ເດີ ແລ້ວຕົວນີ້ກໍປັບປຸງໃຫ້ອ້າຍເບິດນີ້ ແລ້ວກໍໄດ້ທັບສະໂພກ ແລ້ວກໍເວົ້າງ່າຍໆກໍແກ້ໃຫ້ມັນສົມບູນເບິດ ໃຫ້ມັນ 100%. ໂດຍ ຕາມນັ້ນແຫຼະ ຊັ້ນດຽວຊິ ໂດຍ ໂທແຈ້ງທາງເພິ່ນກ່ອນ ໂດຍ ເນາະ ຄຳວ່າເພິ່ນຊິຕໍ່ ເພິ່ນວ່າເພິ່ນຊິເພີ່ມ ສຸດແຕ່ທາງເພິ່ນເດີ. ໂດຍ. ຈັກເພິ່ນຊິຫຼຸດ ຈັກເພິ່ນຊິຕໍ່ໄດ້ເນາະ. ເພິ່ນຊິຕໍ່ກໍຫຼຸດລຸ້ຍໄດ້ຢູ່ຕິເນາະ. ເພາະວ່າກະໂລໂຕນີ້ມັນກະ ມັນສ່ຳວ່າເຮັດໃໝ່ໝົດເລີຍນະ ບໍ່ໄດ້ແຕ່ອັນໂຕນີ້ຊື່ເນາະ. ເພາະວ່າໂຕນີ້ເຮົາຍັງໃຊ້ ນີ້ກໍບໍ່ໄດ້ໃຫ້ທຸບໃຫ້ຫຍັງດອກ ເພາະວ່າເຮົາເປີດໄດ້ນະ ເປີດລຳໄປເລີຍ. ເພາະວ່າປູນກາວນະ ບໍ່ມີບັນຫາໂຕນີ້. ມັນຈັ່ງບໍ່ຍາກເນາະ ຍາກທຸບຍາກຂົນເນາະ ມີແຕ່ເປີດເລີຍ ທັບ ເອົາຊື້ໂຕກະໂລໃໝ່ມາທັບ ແລ້ວກໍຕິດໂຖສ້ວມນີ້ ແລ້ວກໍທຸບໂຕນີ້ ເຮັດໂຕນີ້ ຄາ ຈົບເນາະ. ແຕ່ຊິແຈ້ງໃຫ້ເພິ່ນໄປກ່ອນຊັ້ນ. ພໍດີແລ້ວ ອີກສອງສາມມື້. ບໍ່ໄດ້ຂຶ້ນເໜືອນຳເຂົາອ້າຍເພິ່ນອີກບໍ່? ເຫັນບ່າວບຸນທະລີທະລີຂຶ້ນໄປແລ້ວ. ຍັງ ເພິ່ນຍັງບໍ່ໄດ້ຂຶ້ນຄືກັນ. ດຽວດຳນາກ່ອນ. ດຳນາກ່ອນຈັກອາທິດນີ້ເພິ່ນບໍ່ຈັກແລ້ວ ຍັງນາສອງໄຮ່ໜຶ່ງນະ ລົກກາບໍ່ໄດ້ຢູ່ຫັ້ນພີ່ນ້ອງເອີຍ. ຢອດເອົາເລີຍວ່າ ຕາຍແຕ່ສີດຫຍ້າ ສີດບໍ່ໄດ້ ໂອ້ຍ ວິນຫົວວິນຫາງເວີຍ. ແຕ່ເປັນວິນແລ້ວ. ເມົາຢາສີດຢານີ້. ຍັງຜູ້ເຖົ້າ ຜູ້ເຖົ້າເຂົາບໍ່ໄດ້ສີດ. ສີດແລ້ວກໍມາຕັດໃບບາດເອີຍ. ຫຼາຍຂັ້ນຕອນຢູ່. ນີ້ກໍວ່າຄືກັນ ວ່ານີ້ ວ່າຊິອອກຫາຊື້ຢາມາສີດຄືກັນຢູ່. ມັນບໍ່ສີດບັດບໍ່ໄດ້ຫຍ້າ. ແມ່ນ. ໄປ ກໍມີແຕ່ແນວນັ້ນແຫຼະພີ່ນ້ອງເນາະ. ຄຸ້ມລາຄາກໍຮູ້ໆກັນລະພີ່ນ້ອງເນາະ. ພີ່ນ້ອງເນາະ ເຫຼັກ ມັນກໍບໍ່ລື່ນກັນດອກຕິ ຄວາມກວ້າງໂຕນີ້ເນາະ ອ້າຍເນາະ ເນາະ. ຫາເດ້ ເບິ່ງເດີ ນີ້ນະ ໜຶ່ງ ສອງ ສາມ ສີ່ ຫ້າ ຫົກ. ບໍ່ແມ່ນຫ້ອງນີ້ເດ້ ໂຕນີ້ ໂຕໃດ? ພຸ້ນ ຄວາມຍາວໂຕພຸ້ນ. ອໍ ຍາວໂຕນັ້ນພຸ້ນເດ້ ໂຕນັ້ນພຸ້ນຕິ. ໂຕນີ້ມັນເວົ້າງ່າຍໆ ໂຕກະເທີບໂຕຂ້າງໜ້າ. ເອົາເຫຼັກມັນຄືຊ້ອນກັນ. ເອົາເຫຼັກອັນນະ ບໍ່ແມ່ນເຫຼັກມັນເຫຼືອ ເພິ່ນໃສ່ມັນແຂງແຮງບໍ່? ບໍ່ ເພາະມັນຊິເປັນດັ້ງເດ້ຢູ່ຫັ້ນ ມັນກໍເລີຍ ໃສ່ຮັບນ້ຳໜັກແດ່ຈັກໜ່ອຍ. ດັ້ງຕໍ່. ກວ້າງສ່ຳກັນ ຍາວສ່ຳກັນ. ໄປ ທາງບ່າວຕ້າກໍຊິໄດ້ຈົບຄລິບກ່ອນພີ່ນ້ອງເນາະ. ໂອ້ ໃຫ້ທາງອ້າຍເພິ່ນພາກັນໄປເບິ່ງກ່ອນພີ່ນ້ອງເນາະ. ແຕ່ວ່າອຸປະກອນຫຍັງຕ່າງໆ ນີ້ແມ່ນທາງອ້າຍຈັນລາວຊິຊື້ມາຊີ້ນະ. ກໍຢາກຮູ້ແຕ່ວ່າລາຄາຊ່າງຊີ້ດອກລາວວ່າເນາະ. ລາຄາຊ່າງນະ 16,000 ພີ່ນ້ອງເນາະ 16,000 ກັບເພິ່ນວ່ານີ້ແຫຼະ ມັນເປັນງານຮື້ແດ່ ແລ້ວກໍຕົກແຕ່ງໃໝ່ແດ່ຊີ້ນະ. ບ່າວຕ້າກໍຊິວ່າຈັ່ງໃດພີ່ນ້ອງເນາະ. ຖ້າລໍລຸ້ນລໍຊົມເບິ່ງພີ່ນ້ອງເນາະ ວ່າມັນຊິອອກມາຈັ່ງໃດ ແລ້ວກໍທາງແມ່ເພິ່ນຊິໂອເຄບໍ່ພີ່ນ້ອງເນາະ ໃນລາຄາສ່ຳນີ້ ຫຼືວ່າຈັ່ງໃດພີ່ນ້ອງເນາະ. ແລ້ວກໍຂອບມົກຂອບໃຈທາງແມ່ເພິ່ນຫຼາຍໆ ພີ່ນ້ອງເອີຍເນາະ ທີ່ນີ້ແຫຼະ ຢາກສົດຢາກຊ່ອຍທາງລູກໆ ພີ່ນ້ອງເນາະ ໃຫ້ໄດ້ຈົບໄດ້ງາມ. ຂໍໃຫ້ທາງຄອບຄົວຂອງແມ່ຢູ່ດີມີແຮງເດີແມ່ເດີເນາະ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີພີ່ນ້ອງ ບາຍບາຍ.